ສະບາຍດີເພື່ອນໆ ເກາະວຽງຈັນຍາມຄ່ຳຄືນ. ຕອນໜ້າແມ່ນປະຕູໄຊຍາມກາງຄືນເດີ. ໄປຖ່າຍຮູບມາລອຍ ປະຕູໄຊນີ້ ພາທ່ຽວພາເລາະພາຊົມວຽງຈັນຍາມຄ່ຳຄືນ. ໄປມັນວິດ ມັນບໍ່ໄດ້ເບິ່ງໄຟຈັກດີເດ້. ເກັບພາບບັນຍາກາດ. ເຂົານຶກວ່າພຸດ ຮອດປະຕູໄຊ. ໂອ້ຍ ວ່າເຂົານຶກວ່າໂພຢູ່. ໂພຫັ້ນໂພນີ້ຢູ່. ນ້ອຍໂພຢູ່ທຳມະຊາດ ພູຢູ່ຜາບໍ. ບາດນີ້ເພິ່ນມາໂພຢູ່ຕົວເມືອງບາດນີ້. ເຮົາກໍບໍ່ມາຖ່າຍຮູບອີກເດ້ເນາະ. ເບິ່ງເອົາເດີ ເບິ່ງເອົາເດີ ປະຕູໄຊຮອດແລ້ວ. ມື້ນີ້ພາຊົມບັນຍາກາດທຳມະຊາດ ຫຼືວ່າວິວງາມຢູ່ທີ່ປະຕູໄຊ ນະຄອນຫຼວງວຽງຈັນ ຍາມຄ່ຳຄືນ. ໄຟຮຸ່ງ ນ້ຳພຸ. ໂອ້ ສວຍງາມ ສວຍງາມ ສວຍງາມ. ຜູ້ຄົນກະມາຍ່າງຫຼິ້ນມາທ່ຽວ ພາລູກພາຫຼານ ພາຄອບພາຄົວມາຫຼິ້ນມາທ່ຽວ. ຕົວນັ້ນແມ່ນສຳນັກງານນາຍົກລັດຖະມົນຕີເດີ ຕົວນັ້ນ. ໂອ້ ສວຍງາມຫຼາຍ ສວຍງາມຫຼາຍ ສວຍງາມຫຼາຍ. ຍ່າງເຂົ້າເບິ່ງໃກ້ໆ ບາດ. ໂອເຄ ມາເດີ ຍ່າງມາເລາະເດີ. ໃສລະເພິ່ນຫັ້ນນະ? ວ່າເທີ ອັນ ໄປຫ້ອງນ້ຳ ມາໂລດ ຊິໄປຫ້ອງນ້ຳ. ພຸ້ນ ລາວຢູ່ໃນພຸ້ນ. ເລາະຊົມເລາະເບິ່ງນຳກັນເດີເພື່ອນໆເດີ. ໂອ້ ງາມຫຼາຍ ງາມຫຼາຍ ງາມຫຼາຍ. ວຽງຈັນຍາມຄ່ຳຄືນ. ສວຍງາມ ສວຍງາມ. ກະເບິ່ງໃກ້ຊິດກັບນ້ຳເນາະ ບາດນີ້ເນາະ ກະເບິ່ງໃກ້ໆ. ຫຼາຍຄັກຫຼາຍ. ສວຍງາມ ສວຍງາມ. ວັນນີ້ເຮົາຊິນຳພາເພື່ອນໆມາເບິ່ງມາຊົມບັນຍາກາດທຳມະຊາດແຄມຂອງເນາະ ຢູ່ທີ່ສວນເຈົ້າອະນຸວົງ ອະນຸສາວະລີເຈົ້າອະນຸວົງ. ຢູ່ທາງລຸ່ມຈະເປັນໂຊນຫຼິ້ນ ໂຊນກິນ. ລົດຊິງມີພຸ້ນ ສະໄລເດີ. ພາຊົມພາເລາະເດີ. ເອົາພາບບັນຍາກາດມາຝາກເພື່ອນໆ. າວະລີ ເຈົ້າອະນຸວົງເດີ. ອະນຸສາວະລີເຈົ້າອະນຸວົງ. ສ່ວນເພິ່ນກະແຂກຫຼາຍຄືກັນ. ໄປສັກກາລະບູຊາເພິ່ນ. ໂອເຄ ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ.